ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອາລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວເຊົ້າມື້ນີ້ພົບກັບທ່ານຜູ້ຊົມແຮມ 9 ຄ່ຳ ເດືອນ 5 ລາວ ພ.ສ. 2567 ກົງກັບວັນຈັນທີ 21 ເມສາ 2025 ກັບພວກເຮົາທັງສອງນຳສະເໜີຂ່າວເຊົ້າມື້ນີ້ ພັນງາ ສຸທິພົງ ພ້ອມດ້ວຍຂ້າພະເຈົ້າ ອະນຸມາ ລັດທິດາ. ເວົ້າໄດ້ວ່າເຂົ້າມາອາທິດນີ້ເປັນອາທິດທີ່ປົກກະຕິແລ້ວ ຫຼັງຈາກທີ່ພວກເຮົາໄດ້ສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2568 ໃນອາທິດແລ້ວນີ້ ໃນອາທິດແລ້ວນີ້ກໍຖືວ່າສຳເລັດໄປເປັນທີ່ຮຽບຮ້ອຍ. ແຕ່ວ່າໃນນັ້ນເອງ ສຳລັບຂ່າວເຊົ້າໃນມື້ນີ້ກໍຍັງມີຂໍ້ມູນຂ່າວ ໂດຍສະເພາະນັ້ນກໍແມ່ນໃນໄລຍະຂອງການສົ່ງທ້າຍປີເກົ່າຕ້ອນຮັບປີໃໝ່ ກ່ຽວກັບບັນຫາການເກີດອຸບັດຕິເຫດເນາະ ຍັງເຫັນວ່າປີນີ້ກໍຕົວເລກກໍຍັງສູງຢູ່. ເຈົ້າ. ນອກຈາກນັ້ນກໍຍັງມີຂ່າວທາງເບື້ອງຂອງໂຮງໝໍ ໂຮງໝໍໃຫຍ່ໆໃນນະຄອນຫຼວງ ເປັນຕົ້ນກໍແມ່ນທາງເບື້ອງຂອງໂຮງໝໍມິດຕະພາບ ໂຮງໝໍມະໂຫສົດ ກໍໄດ້ໃຫ້ບໍລິການແກ່ພໍ່ແມ່ປະຊາຊົນໃນໄລຍະຂອງການສະເຫຼີມສະຫຼອງບຸນປີໃໝ່ລາວໃນປີນີ້. ເຈົ້າ. ໂດຍກົມຕຳຫຼວດຈະລາຈອນ ກະຊວງປ້ອງກັນຄວາມສະຫງົບ ກໍໄດ້ມີການສະຫຼຸບຕົວເລກອຸບັດຕິເຫດ ໃຫ້ໄດ້ຮູ້ວ່າໃນປີນີ້ ຕົວເລກອຸບັດຕິເຫດທີ່ເກີດຂຶ້ນໃນຂອບເຂດທົ່ວປະເທດມີ 300 ກວ່າລາຍ. ໃນນີ້ ຢູ່ແຂວງຈຳປາສັກນີ້ມີຕົວເລກອຸບັດຕິເຫດສູງກ່ອນໝູ່. ໂອ້. ຮອງລົງມາກໍແມ່ນແຂວງວຽງຈັນ ຊຶ່ງພວກເຮົາຈະລາຍງານໃຫ້ທ່ານຜູ້ຊົມໄດ້ຮັບຊາບ ຊຶ່ງມີການສະຫຼຸບ ແລະ ຖະແຫຼງຂ່າວໃຫ້ໄດ້ຮັບຊາບຢ່າງເປັນທາງການ. ເຈົ້າ. ທ່ານຜູ້ຊົມທີ່ເຄົາລົບ, ທຳອິດນີ້ພວກເຮົາຈະມາເລີ່ມທີ່ຂ່າວໃນໂອກາດເຂົ້າຮ່ວມກອງປະຊຸມສຸດຍອດຄູ່ຮ່ວມມືເພື່ອການພັດທະນາສີຂຽວ ແລະ ເປົ້າໝາຍສາກົນ 2030 ຫຼື P4G ຢູ່ນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ. ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກໍໄດ້ເຂົ້າຢ້ຽມຄຳນັບ ແລະ ພົບປະການນຳຂັ້ນສູງພັກລັດສາທາລະນະລັດສັງຄົມນິຍົມຫວຽດນາມ. ໃນລະຫວ່າງວັນທີ 16 ຫາ 17 ເມສາ 2025 ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ນຳພາຄະນະຜູ້ແທນຂັ້ນສູງເຂົ້າຢ້ຽມຄຳນັບທ່ານ ເລືອງ ເກືອງ ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ແລະ ພົບປະກັບທ່ານ ເຈິນ ແທງ ເມິນ ປະທານສະພາແຫ່ງຊາດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໃນໂອກາດເຂົ້າຮ່ວມກອງປະຊຸມສຸດຍອດຄູ່ຮ່ວມມືເພື່ອການພັດທະນາສີຂຽວ ແລະ ເປົ້າໝາຍສາກົນ 2030 ຢູ່ທີ່ນະຄອນຫຼວງຮ່າໂນ້ຍ ຫວຽດນາມ. ໃນການສົນທະນາ, ນາຍົກລັດຖະມົນຕີ ສອນໄຊ ສີພັນດອນ ໄດ້ຕາງໜ້າພັກ, ລັດ ແລະ ປະຊາຊົນລາວ ເວົ້າລວມ, ເວົ້າສະເພາະຄອບຄົວສີພັນດອນ ສະແດງຄວາມຮູ້ບຸນຄຸນ ແລະ ສະແດງຄວາມຂອບໃຈຢ່າງໝົດຈິດໝົດໃຈມາຍັງພັກ, ລັດ ແລະ ປະຊາຊົນຫວຽດນາມ ທີ່ໄດ້ໄວ້ອາໄລລະດັບຊາດເປັນເວລາ 2 ວັນ ແຕ່ວັນທີ 4 ຫາ 5 ເມສາ 2025 ຕໍ່ການຈາກໄປຢ່າງບໍ່ມີວັນຫວນກັບຄືນມາຂອງສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ພິເສດໄດ້ແຕ່ງຕັ້ງຄະນະຜູ້ແທນຂັ້ນສູງສຸດເດີນທາງໄປເຂົ້າຮ່ວມໄວ້ອາໄລ ແລະ ເຂົ້າຮ່ວມພິທີຊາປະນະກິດສົບລະດັບຊາດໃນວັນທີ 7 ເມສາ 2025. ໂອກາດດຽວກັນນີ້, ທ່ານ ສອນໄຊ ສີພັນດອນ ຍັງໄດ້ພົບປະສອງຝ່າຍກັບທ່ານ ຟ້າມ ມິງຈິງ ນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ສອງຝ່າຍໄດ້ຕີລາຄາສູງຕໍ່ບັນດາໝາກຜົນທີ່ສອງພັກ, ສອງລັດ ແລະ ປະຊາຊົນສອງຊາດຍາດມາໄດ້ ພາຍໃຕ້ການຊີ້ນຳນຳພາອັນສະຫຼາດສ່ອງໃສຂອງແຕ່ລະພັກ, ໂດຍສະເພາະແມ່ນການຈັດຕັ້ງປະຕິບັດຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງແຕ່ລະພັກ ເພື່ອເປັນພື້ນຖານສຳຄັນ ແລະ ເປັນການປະກອບສ່ວນໃຫ້ແກ່ການກະກຽມການຈັດກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ກອງປະຊຸມໃຫຍ່ຄັ້ງທີ 14 ຂອງພັກຄອມມູນິດຫວຽດນາມ ທີ່ຈະມີຂຶ້ນໃນຕົ້ນປີ 2026. ສອງຝ່າຍຍັງໄດ້ແຈ້ງໃຫ້ກັນຊາບບາງສະພາບທີ່ພົ້ນເດັ່ນ ກໍຄືເຫດການສຳຄັນຕ່າງໆທີ່ຈະມີຂຶ້ນໃນປີ 2025 ເຊິ່ງເປັນປີທີ່ມີຄວາມໝາຍຄວາມສຳຄັນທາງດ້ານປະຫວັດສາດຂອງສອງປະເທດ. ບັນດາກິດຈະກຳສຳຄັນຕ່າງໆ ຈະເປັນການໂຄສະນາ ແລະ ເຜີຍແຜ່ມູນເຊື້ອຄວາມເປັນມາ ແລະ ຄວາມໝາຍຄວາມສຳຄັນຂອງສາຍພົວພັນພິເສດທີ່ມີໜຶ່ງບໍ່ມີສອງໃນໂລກ. ສອງຝ່າຍໄດ້ມີຄວາມເປັນເອກະພາບສູງ ແລະ ຕີລາຄາວ່າການພົວພັນຮ່ວມມືສອງຝ່າຍໃນໄລຍະຜ່ານມາມີໝາກຜົນສູງ ແລະ ສືບຕໍ່ມີການພັດທະນາຢ່າງບໍ່ຢຸດຢັ້ງໃນທຸກຂົງເຂດວຽກງານ, ມີການພົບປະແລກປ່ຽນຄະນະຜູ້ແທນແຕ່ລະຂັ້ນສູນກາງຮອດທ້ອງຖິ່ນຢ່າງເປັນປົກກະຕິ, ໂດຍເນັ້ນປະສິດທິພາບ ແລະ ຄຸນນະພາບຫຼາຍຂຶ້ນ. ພິເສດສອງຝ່າຍຍັງໄດ້ພ້ອມກັນປຶກສາຫາລື ແລະ ຕີລາຄາຄືນການຈັດຕັ້ງປະຕິບັດໝາກຜົນຂອງຂໍ້ຕົກລົງສອງກົມການເມືອງຂອງສອງພັກ, ກໍຄືຜົນຂອງກອງປະຊຸມຄັ້ງທີ 47 ຂອງຄະນະກຳມະການຮ່ວມມືລາວ-ຫວຽດນາມ ທີ່ໄດ້ຈັດຂຶ້ນຕົ້ນເດືອນມັງກອນ 2025 ແລະ ເປັນເອກະພາບກັນໃນກອງປະຊຸມດັ່ງກ່າວ, ໂດຍສະເພາະແມ່ນບັນດາໂຄງການທີ່ຮ່ວມມືມີລັກສະນະຍຸດທະສາດຕ່າງໆ. ນອກຈາກນີ້, ສອງຝ່າຍຍັງໄດ້ແລກປ່ຽນທັດສະນະ ແລະ ຄວາມຄິດເຫັນບາງບັນຫາໃນພາກພື້ນ ແລະ ສາກົນທີ່ສອງຝ່າຍມີຄວາມສົນໃຈ. ກອງປະຊຸມເຊື່ອມຊຶມເອກະສານການປັບປຸງກົງຈັກການຈັດຕັ້ງຂອງກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ເຊິ່ງຈັດຂຶ້ນໃນມື້ວັນທີ 18 ເມສາທີ່ຜ່ານມານີ້. ໂດຍການເປັນປະທານຂອງທ່ານ ທອງສະລິດ ມັງໜໍ່ເມກ ເລຂາທິການສູນກາງພັກ, ຫົວໜ້າຫ້ອງວ່າການສູນກາງພັກ, ຄະນະຮັບຜິດຊອບປັບປຸງກົງຈັກການຈັດຕັ້ງ, ໂດຍມີທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ພ້ອມດ້ວຍຄະນະບໍລິຫານງານພັກ, ສະມາຊິກພັກ, ພະນັກງານ ແລະ ແຂກຖືກເຊີນເຂົ້າຮ່ວມ. ຈຸດປະສົງກໍເພື່ອເຊື່ອມຊຶມບັນດານິຕິກຳກ່ຽວກັບການປັບປຸງກົງຈັກການຈັດຕັ້ງ, ສ້າງຄວາມເປັນເອກະພາບທາງດ້ານແນວຄິດໃຫ້ແກ່ຄະນະພັກ, ຄະນະນຳ, ຕະຫຼອດຮອດສະມາຊິກພັກ, ພະນັກງານທົ່ວກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໃຫ້ຮັບຮູ້ເຂົ້າໃຈເຫັນໄດ້ເຖິງເຫດຜົນ ແລະ ຄວາມຈຳເປັນທີ່ຕ້ອງໄດ້ປັບປຸງກົງຈັກການຈັດຕັ້ງໃນຄັ້ງນີ້ ແລະ ກໍເພື່ອແຈ້ງໃຫ້ຊາບກ່ຽວກັບຄະນະຮັບຜິດຊອບການໂອນວຽກງານສື່ມວນຊົນ ກໍຄືວຽກງານຖະແຫຼງຂ່າວ, ພ້ອມທັງຍົກຍ້າຍບຸກຄະລາກອນອອກຈາກກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໄປຂຶ້ນກັບຄະນະໂຄສະນາອົບຮົມສູນກາງພັກ. ໃນໂອກາດດັ່ງກ່າວນີ້, ທ່ານນາງ ສວນສະຫວັນ ວິຍະເກດ ກໍໄດ້ລາຍງານເຖິງສະພາບການຈັດຕັ້ງປະຕິບັດວຽກງານພະນັກງານ ພ້ອມທັງວຽກພັກ ແລະ ພະນັກງານຂອງທາງກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ທີ່ໄດ້ລາຍງານຕໍ່ກອງປະຊຸມ, ໂດຍທ່ານໄດ້ລາຍງານໃຫ້ຮູ້ວ່າ ສື່ມວນຊົນໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປັດຈຸບັນນີ້ແມ່ນຢູ່ພາຍໃຕ້ການຄຸ້ມຄອງຂອງກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ໂດຍມີກົມສື່ມວນຊົນທີ່ມີພາລະບົດບາດໃນການຮັບຜິດຊອບໃນການປະຕິບັດຕາມກົດໝາຍວ່າດ້ວຍສື່ມວນຊົນສະບັບປັບປຸງປີ 2016 ເຊິ່ງກົມສື່ມວນຊົນແມ່ນມີໜ້າທີ່ໃນການອອກໃບອະນຸຍາດ, ກວດກາເນື້ອຫາ, ຕິດຕາມການເຄື່ອນໄຫວ ແລ້ວລາຍງານຕໍ່ທາງຄະນະນຳຂອງກະຊວງເປັນແຕ່ລະໄລຍະຢ່າງເປັນປົກກະຕິ, ໂດຍທິດທາງຈຸດສຸມແມ່ນມາຈາກພັກປະຊາຊົນປະຕິວັດລາວ. ສື່ປະກອບມີສາມປະເພດ ກໍຄືສື່ຂອງລັດ, ສື່ເອກະຊົນ ແລະ ສື່ທ້ອງຖິ່ນ, ເຊິ່ງການຄຸ້ມຄອງພາຍໃຕ້ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ຜ່ານກົມສື່ມວນຊົນ ແມ່ນໄດ້ເຮັດໃຫ້ມີການປະສານງານຢ່າງມີລະບົບ. ສື່ທຸກປະເພດແມ່ນຕ້ອງໄດ້ມີການສົ່ງລາຍງານເປັນປະຈຳ ກໍຄືລາຍງານປະຈຳປີ ພ້ອມທັງແຜນການດຳເນີນງານໃຫ້ກັບທາງກົມສື່ຢ່າງເປັນປົກກະຕິ ຕາມທີ່ໄດ້ກຳນົດເອົາໄວ້ ເພື່ອເປັນການເຮັດໃຫ້ມີຄວາມເປັນລະບຽບຮຽບຮ້ອຍໃນການຄຸ້ມຄອງ ແລະ ຕິດຕາມການເຄື່ອນໄຫວໄດ້ຢ່າງມີປະສິດທິພາບ. ສື່ທັງໝົດແມ່ນສາມາດປະຕິບັດຕາມທິດທາງຂອງພັກໄດ້ຢ່າງສອດຄ່ອງ, ຮັບປະກັນເຖິງການເຜີຍແຜ່ຂໍ້ມູນທີ່ສະໜັບສະໜູນການປົກຄອງຂອງພັກລັດ ແລະ ການພັດທະນາປະເທດ, ລວມໄປເຖິງການສ້າງຄວາມສາມັກຄີພາຍໃນຊາດ. ກອງປະຊຸມໃນຄັ້ງນີ້, ບັນດາຜູ້ເຂົ້າຮ່ວມກໍໄດ້ພ້ອມກັນຮັບຟັງເຖິງການໂອ້ລົມຈາກທ່ານ ທອງສະລິດ ມັງໜໍ່ເມກ, ຮັບຟັງການເຜີຍແຜ່ເຊື່ອມຊຶມບັນດາເນື້ອໃນເອກະສານ, ມະຕິຕ່າງໆ ວ່າດ້ວຍການປັບປຸງກົງຈັກການຈັດຕັ້ງ, ມະຕິວ່າດ້ວຍການຮັບຮອງເອົາການປັບປຸງກົງຈັກການຈັດຕັ້ງຂອງລັດຖະບານ, ຄຳແນະນຳ, ແຈ້ງການ, ລາຍຊື່ຄະນະຮັບຜິດຊອບກ່ຽວກັບການໂອນວຽກງານສື່, ພ້ອມທັງຍົກຍ້າຍບຸກຄະລາກອນອອກຈາກກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໄປຂຶ້ນກັບທາງຄະນະໂຄສະນາອົບຮົມສູນກາງພັກ. ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຄະນະ ໄດ້ຕາງໜ້າໃຫ້ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຂົ້າຮ່ວມເຊັນປຶ້ມໄວ້ອາໄລທີ່ສະຖານເອກອັກຄະລັດຖະທູດແຫ່ງປະເທດມາເລເຊຍປະຈຳລາວ. ໃນຕອນບ່າຍວັນທີ 18 ເມສາ 2025 ທີ່ສະຖານເອກອັກຄະລັດຖະທູດແຫ່ງປະເທດມາເລເຊຍ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ ພ້ອມດ້ວຍຄະນະ ໄດ້ຕາງໜ້າລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຂົ້າຮ່ວມເຊັນປຶ້ມໄວ້ອາໄລຕໍ່ການຈາກໄປຂອງພະນະທ່ານ ຕູນ ອັບດຸນລາ ອາມັດ ບາດາວີ ອະດີດນາຍົກລັດຖະມົນຕີຄົນທີ 5 ແຫ່ງມາເລເຊຍ ໃນວັນທີ 14 ເມສາ 2025 ໂດຍມີເນື້ອໃນດັ່ງນີ້. ໃນນາມລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ປະຊາຊົນລາວ ກໍຄືໃນນາມສ່ວນຕົວ, ພວກຂ້າພະເຈົ້າຂໍສະແດງຄວາມເສົ້າສະຫຼົດໃຈ ແລະ ເຫັນອົກເຫັນໃຈຢ່າງສຸດຊຶ້ງ ຕໍ່ການຈາກໄປຂອງພະນະທ່ານ ຕູນ ອັບດຸນລາ ອາມັດ ບາດາວີ ອະດີດນາຍົກລັດຖະມົນຕີຄົນທີ 5 ແຫ່ງມາເລເຊຍ. ພວກຂ້າພະເຈົ້າຂໍບິແບ່ງຄວາມທຸກໂສກມາຍັງລັດຖະບານ ແລະ ປະຊາຊົນມາເລເຊຍ, ໂດຍສະເພາະຄອບຄົວ ແລະ ຍາດພີ່ນ້ອງຂອງພະນະທ່ານ ຕູນ ອັບດຸນລາ ອາມັດ ບາດາວີ ມາ ນະ ໂອກາດນີ້ດ້ວຍ. ມາຕໍ່ທີ່ຂ່າວທາງໂຮງໝໍມະໂຫສົດ. ໃນໄລຍະຂອງການສົ່ງທ້າຍປີເກົ່າຕ້ອນຮັບປີໃໝ່ລາວ ພ.ສ. 2568 ນີ້ ເລີ່ມຕັ້ງແຕ່ວັນທີ 10 ເຖິງວັນທີ 16 ເມສາ 2025 ທາງພະແນກສຸກເສີນຂອງໂຮງໝໍມະໂຫສົດໄດ້ຮັບຄົນເຈັບເຂົ້າມາປິ່ນປົວຫຼາຍກວ່າ 1,200 ຄົນ, ໃນນັ້ນມີຄົນເຈັບທີ່ເກີດອຸບັດຕິເຫດຕາມທ້ອງຖະໜົນຫຼາຍກວ່າ 120 ກໍລະນີ, ຖ້າທຽບໃສ່ໃນປີ 2024 ທີ່ຜ່ານມາ ເຫັນໄດ້ວ່າເພີ່ມຂຶ້ນ 20 ສ່ວນຮ້ອຍ ແລະ ການດື່ມສິ່ງມຶນເມົາແລ້ວຂັບຂີ່ຍານພາຫະນະນັ້ນ ຍັງຄົງເປັນສາເຫດຫຼັກເຮັດໃຫ້ມີການເກີດອຸບັດຕິເຫດທີ່ເກີດຂຶ້ນ. ຈາກການລົງຕິດຕາມເກັບກຳຂໍ້ມູນຂອງທີມຂ່າວໂທລະພາບແຫ່ງຊາດລາວ ໃນວັນທີ 17 ເມສາ 2025 ດຣ. ແສງທະວີ ໄຊທອງປານ ຮອງຫົວໜ້າພະແນກສຸກເສີນໂຮງໝໍມະໂຫສົດ ໄດ້ໃຫ້ຮູ້ວ່າ ເພື່ອເປັນການເຝົ້າລະວັງໃນໄລຍະການສະເຫຼີມສະຫຼອງບຸນປີໃໝ່ລາວ, ພະແນກສຸກເສີນແມ່ນໄດ້ຈັດປ່ຽນແພດໝໍ ປະມານ 10 ກວ່າຄົນປະຈຳການຕະຫຼອດ 24 ຊົ່ວໂມງ ເພື່ອໃຫ້ການບໍລິການແກ່ຄົນເຈັບ. ໃນ 7 ວັນອັນຕະລາຍ ມັນຈະແມ່ນຄືພວກກະທົບຊີ້ນະເນາະ, ພວກກະທົບ ຍົກຕົວຢ່າງວ່າອຸບັດຕິເຫດທ້ອງຖະໜົນບໍ່ຊີ້ນະເນາະ ຫຼືວ່າອັນອື່ນໆ ອາລະວາດຕີກັນບໍ່ໃນຊ່ວງສົງການນັ້ນນະເນາະ. ເຮົາຈະເກັບກຳສະຖິຕິໄດ້ລະແມ່ນ 121 ຄົນເນາະ, ໃນນັ້ນຈະມີແມ່ຍິງຢູ່ 52 ຄົນ. ໂດຍສ່ວນໃຫຍ່ແລ້ວກຸ່ມອາຍຸທີ່ວ່າເຂົ້າມາໃຊ້ບໍລິການກ່ຽວກັບອຸບັດຕິເຫດຫັ້ນ ຈະແມ່ນກຸ່ມອາຍຸໃນລະຫວ່າງ 25 ຫາ 45 ປີນະ. ນັບແຕ່ວັນທີ 10 ຫາ 16 ເມສາ, ຄົນເຈັບທີ່ເຂົ້າມາປິ່ນປົວໃນພະແນກສຸກເສີນມີທັງໝົດ 1,200 ກວ່າຄົນ. ໃນນີ້ຄົນເຈັບທີ່ເກີດຈາກອຸບັດຕິເຫດທາງທ້ອງຖະໜົນມີທັງໝົດ 121 ຄົນ, ເປັນຍິງ 52 ຄົນ, ສ່ວນໃຫຍ່ມີອາຍຸແຕ່ 25 ຫາ 45 ປີ. ສາເຫດຫຼັກໆແມ່ນເກີດຈາກການດື່ມສິ່ງມຶນເມົາແລ້ວຂັບຂີ່ຍານພາຫະນະ. ຈາກອັດຕາສ່ວນຮັບຄົນເຈັບທີ່ເກີດຈາກອຸບັດຕິເຫດ ເມື່ອທຽບກັບປີ 2024, ປີ 2025 ພະແນກສຸກເສີນໂຮງໝໍມະໂຫສົດຮັບຄົນເຈັບທີ່ເກີດຈາກອຸບັດຕິເຫດທາງທ້ອງຖະໜົນເພີ່ມຂຶ້ນ 20 ສ່ວນຮ້ອຍ. ເຈົ້າ ປີກາຍນີ້ໜ້ອຍຢູ່ ແຕ່ວ່າມີເຄສທີ່ວ່າໜັກເນາະ ສາມເຄສ ຈົນໄດ້ຜ່າຕັດແບບກະທົບສະໝອງເລີຍເນາະ ແລ້ວກໍມີຂາຫັກເນາະ ເຮົາກໍໄດ້ສົ່ງໄປໂຮງໝໍມິດຕະພາບ. ແຕ່ສຳລັບປີນີ້ແມ່ນບໍ່ມີເນາະ ມີຕັ້ງແຕ່ບາດແຜທຳມະດາ ເລີ້ນທຳມະດາຊື່ເນາະ. ເຮົາມາສັງເກດເບິ່ງວ່າໂດຍທົ່ວໄປແລ້ວລະ ອຸບັດຕິເຫດທ້ອງຖະໜົນນີ້ ມັນຮູ້ສຶກວ່າມັນກ່ຽວຂ້ອງກັນກັບການດື່ມເນາະ ການດື່ມ ແລ້ວກະຂັບລົດ ໂດຍສະເພາະແມ່ນລົດຈັກເຮົານີ້ແຫຼະເນາະ ລົດຈັກເຮົາ ກໍຈະວ່າເປັນປະມານ 90 ເປີເຊັນໝົດເລີຍເນາະ ສະຖິຕິນີ້ເນາະ ທີ່ວ່າພົວພັນລະຫວ່າງອຸບັດຕິເຫດກັບການດື່ມນີ້ນະເນາະ. ດຣ. ແສງທະວີ ໄຊທອງປານ ຍັງໃຫ້ຮູ້ຕື່ມອີກວ່າ ການດື່ມສິ່ງມຶນເມົາແລ້ວຂັບຂີ່ຍານພາຫະນະ ຍັງເປັນສາເຫດສຳຄັນທີ່ກໍ່ໃຫ້ເກີດອຸບັດຕິເຫດ, ສົ່ງຜົນໃຫ້ເກີດຄວາມເສຍຫາຍທາງຊີວິດ ກໍຄືຊັບສິນ. ສະນັ້ນ, ການປະຕິບັດກົດລະບຽບຈະລາຈອນ, ປະຕິບັດຕາມແຈ້ງການ ແລະ ຄຳແນະນຳ ຍັງເປັນມາດຕະການສຳຄັນທີ່ຈະຊ່ວຍຫຼຸດຜ່ອນການບາດເຈັບທີ່ເກີດຈາກອຸບັດຕິເຫດ. ມາເບິ່ງການຮັບຄົນເຈັບທີ່ເຂົ້າມາປິ່ນປົວຢູ່ໂຮງໝໍມິດຕະພາບ ໂດຍໃນໄລຍະແຕ່ວັນທີ 11 ຫາ 16 ເມສາ 2025 ມີຄົນເຈັບສຸກເສີນເຂົ້າມາປິ່ນປົວຢູ່ໂຮງໝໍມິດຕະພາບທັງໝົດ 889 ກໍລະນີ, ກະທົບລວມ 460 ກວ່າກໍລະນີ, ເກີດອຸບັດຕິເຫດເທິງທ້ອງຖະໜົນ 300 ກວ່າກໍລະນີ, ເສຍຊີວິດກ່ອນມາຮອດໂຮງໝໍສອງກໍລະນີ. ຈາກຂໍ້ມູນໄດ້ໃຫ້ຮູ້ວ່າ ອຸບັດຕິເຫດຍັງຄົງເປັນສາເຫດຫຼັກຂອງການເສຍຊີວິດ ແລະ ຊັບສິນ. ຕາມການໃຫ້ຂໍ້ມູນຕໍ່ທີມຂ່າວໂທລະພາບແຫ່ງຊາດລາວ ໃນວັນທີ 17 ເມສາ 2025 ຂອງ ດຣ. ສອນໄຊ ລາຊະວົງ ຜູ້ອຳນວຍການໂຮງໝໍມິດຕະພາບ, ໂດຍໃຫ້ຮູ້ວ່ານັບແຕ່ວັນທີ 11 ຫາ 17 ເມສາ 2025 ເຊິ່ງເປັນໄລຍະຂອງການສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່ລາວ ພ.ສ. 2568 ໂຮງໝໍມິດຕະພາບໄດ້ຮັບຄົນເຈັບສຸກເສີນເຂົ້າມາປິ່ນປົວທັງໝົດ 889 ກໍລະນີ, ໃນນີ້ມີກໍລະນີກະທົບຫົວ 463 ກໍລະນີ ແລະ ຄົນເຈັບທີ່ເກີດຈາກອຸບັດຕິເຫດເທິງທ້ອງຖະໜົນ 331 ກໍລະນີ, ຍິງ 77 ກໍລະນີ, ເຂົ້ານອນ 66 ກໍລະນີ, ເຂົ້າຫ້ອງ ICU ຫົກກໍລະນີ, ເສຍຊີວິດກ່ອນຮອດໂຮງໝໍສອງກໍລະນີ. ນອກນັ້ນກໍຍັງມີຄົນເຈັບທີ່ໃຊ້ສານເບື່ອເມົາ 27 ກໍລະນີ, ໂດຍໄດ້ນອນຫ້ອງ ICU ສີ່ກໍລະນີ. ລວມທັງໝົດ 331 ນີ້ ໄດ້ສົ່ງເຂົ້ານອນໂຮງໝໍມີຈຳນວນ 66 ກໍລະນີ. ໃນນັ້ນ ຫົກກໍລະນີແມ່ນຄົນເຈັບ ກໍລະນີທີ່ວ່າແມ່ນຄົນເຈັບໜັກ ເຖິງຂັ້ນໄດ້ເຂົ້າຫ້ອງ ICU ແຕ່ວ່າກະລາຍງານທີ່ຜ່ານມາແມ່ນມີກໍລະນີເສຍຊີວິດສອງກໍລະນີທີ່ໄດ້ເຂົ້າມາສຸກເສີນເຮົານີ້ ແຕ່ວ່າແມ່ນເສຍຊີວິດມາຈາກທາງນອກ ເຂົ້າມາກໍແມ່ນວ່າຄົນເຈັບແມ່ນໜັກ ແລະກະອາການຊີວິດບໍ່ມີແລ້ວເນາະ ຖືວ່າໃຫ້ການເຊີດຊູຫຍັງກໍບໍ່ໄດ້ແລ້ວ ເພາະວ່າຄົນເຈັບເສຍຊີວິດມາແຕ່ທາງພາກສ່ວນນອກ ແລະ ນອກຈາກນັ້ນກໍແມ່ນມີຈຳນວນ 27 ກໍລະນີທີ່ວ່າໄດ້ແມ່ນກຸ່ມໄວລຸ້ນເນາະ ກຸ່ມຊາວໜຸ່ມທີ່ໄດ້ໃຊ້ສິ່ງມຶນເມົາປະສົມກັບບັນດາສານເສບຕິດອື່ນໆ ເປັນຕົ້ນກໍແມ່ນພວກໂກລາເຈນບໍ ຫຼືວ່ານ້ຳກະທ່ອມ. ອັນນີ້ແມ່ນພວກເຮົາກໍມີຂໍ້ມູນ ມີສະຖິຕິ ມີຕົວເລກ ມີ 27 ກໍລະນີໄລຍະ 6 ວັນທີ່ຜ່ານມານັ້ນເນາະ. ສະນັ້ນແລ້ວ ແຕ່ວ່າກໍບໍ່ມີຄົນເຈັບໜັກເນາະ ທີ່ວ່ານຳໃຊ້ນ້ຳກະທ່ອມ ຫຼືວ່າໃຊ້ສານເສບຕິດຫັ້ນ ກໍເຊີດຊູອາການໃນເບື້ອງຕົ້ນ ແລ້ວກໍກັບບ້ານໝົດທຸກກໍລະນີ. ສະນັ້ນໃນໄລຍະທີ່ຜ່ານມາ ກໍແມ່ນມີຕົວເລກ ມີການບໍລິການທີ່ໄດ້ເຂົ້ານອນ ກໍແມ່ນຖືວ່າຍັງຢູ່ໃນອາການທີ່ຄົງທີ່ຢູ່ ແລະກໍບໍ່ມີຄົນເຈັບທີ່ວ່າເສຍຊີວິດຢູ່ພາຍໃນໂຮງໝໍ ທີ່ໄລຍະມາຮອດໂຮງໝໍ ມີແຕ່ສອງກໍລະນີທີ່ວ່າເສຍຊີວິດກ່ອນມາຮອດໂຮງໝໍ. ສຳລັບສະຖິຕິຄົນເຈັບໃນວັນທີ 11 ຫາ 16 ເມສາ 2025 ຫຼື ໄລຍະ 7 ວັນອັນຕະລາຍ ສາມາດສັງລວມໄດ້ຄື ວັນທີ 11 ເມສາ ມີຄົນເຈັບມາປິ່ນປົວທັງໝົດ 129 ກໍລະນີ, ກະທົບລວມ 67 ກໍລະນີ, ເກີດຈາກອຸບັດຕິເຫດເທິງທ້ອງຖະໜົນ 60 ກໍລະນີ, ຍິງ 12 ກໍລະນີ, ເຂົ້ານອນໂຮງໝໍ 11 ກໍລະນີ. ວັນທີ 12 ເມສາ ມີຄົນເຂົ້າມາກວດທັງໝົດ 136 ກໍລະນີ, ກະທົບລວມ 66 ກໍລະນີ, ເກີດຈາກອຸບັດຕິເຫດເທິງທ້ອງຖະໜົນ 50 ກໍລະນີ, ຍິງ 10 ກໍລະນີ, ເຂົ້ານອນໂຮງໝໍ 11 ກໍລະນີ, ເຂົ້ານອນຫ້ອງ ICU ສອງກໍລະນີ, ໃຊ້ສານເບື່ອເມົາສີ່ກໍລະນີ. ວັນທີ 13 ເມສາ ມີຄົນເຈັບມາກວດທັງໝົດ 148 ກໍລະນີ, ກະທົບລວມ 70 ກໍລະນີ, ເກີດຈາກອຸບັດຕິເຫດເທິງທ້ອງຖະໜົນ 47 ກໍລະນີ, ຍິງເກົ້າກໍລະນີ, ເຂົ້ານອນໂຮງໝໍ 11 ກໍລະນີ, ນອນຫ້ອງ ICU ໜຶ່ງກໍລະນີ, ໃຊ້ສານເບື່ອເມົາ 10 ກໍລະນີ, ນອນ ICU ສອງກໍລະນີ. ໃນວັນທີ 14 ເມສາ ມີຄົນມາກວດທັງໝົດ 160 ກໍລະນີ, ກະທົບລວມ 86 ກໍລະນີ, ເກີດຈາກອຸບັດຕິເຫດເທິງທ້ອງຖະໜົນ 57 ກໍລະນີ, ຍິງ 16 ກໍລະນີ, ເຂົ້ານອນໂຮງໝໍເຈັດກໍລະນີ, ໂດຍນອນຫ້ອງ ICU ມີ 11 ກໍລະນີ, ໃຊ້ສານເບື່ອເມົາເຈັດກໍລະນີ. ໃນການໃຊ້ສານເບື່ອເມົານີ້ໄດ້ນອນຫ້ອງ ICU ມີສອງກໍລະນີ. ວັນທີ 15 ເມສາ ມີຄົນເຈັບມາກວດທັງໝົດ 177 ກໍລະນີ, ກະທົບລວມ 105 ກໍລະນີ, ອຸບັດຕິເຫດເທິງທ້ອງຖະໜົນ 65 ກໍລະນີ, ຍິງ 20 ກໍລະນີ, ເຂົ້ານອນໂຮງໝໍ 17 ກໍລະນີ, ນອນຫ້ອງ ICU ໜຶ່ງກໍລະນີ, ເສຍຊີວິດກ່ອນມາຮອດໂຮງໝໍໜຶ່ງກໍລະນີ, ໃຊ້ສານເບື່ອເມົາສີ່ກໍລະນີ, ນອນ ICU ສອງກໍລະນີ. ໃນວັນທີ 16 ເມສາ ມີຄົນເຈັບມາກວດທັງໝົດ 139 ກໍລະນີ, ກະທົບລວມ 69 ກໍລະນີ, ເກີດຈາກອຸບັດຕິເຫດທາງທ້ອງຖະໜົນ 52 ກໍລະນີ, ຍິງ 10 ກໍລະນີ, ເຂົ້ານອນໂຮງໝໍເກົ້າກໍລະນີ, ນອນຫ້ອງ ICU ໜຶ່ງກໍລະນີ, ເສຍຊີວິດມາກ່ອນຮອດໂຮງໝໍໜຶ່ງກໍລະນີ, ໃຊ້ສານເບື່ອເມົາມີສອງກໍລະນີ, ໃນນີ້ນອນຫ້ອງ ICU ໜຶ່ງກໍລະນີ. ຈາກເລື່ອງຂອງອຸບັດຕິເຫດ ມາເບິ່ງທີ່ເລື່ອງຂອງການຮ່ວມກັນບໍລິຈາກເລືອດ ທ່ານຜູ້ຊົມ. ອັນນີ້ເປັນການອີງຕາມຂໍ້ມູນຈາກທາງສະຖາບັນເລືອດແຫ່ງຊາດ ໄດ້ຮູ້ວ່າ ມາຮອດປັດຈຸບັນນີ້ ໂຮງໝໍແຫ່ງຕ່າງໆ ຍັງຄົງຕ້ອງການເລືອດເພື່ອສະໜອງໃຫ້ແກ່ຄົນເຈັບ ນັບມື້ນີ້ນັບຫຼາຍຂຶ້ນ, ແຕ່ວ່າການຮັບບໍລິຈາກເລືອດຈາກທາງສັງຄົມນີ້ ໃນແຕ່ລະວັນໄດ້ພຽງແຕ່ 50 ສ່ວນຮ້ອຍເທົ່ານັ້ນ. ດຣ. ຈັນທະລາ ສຸກສາຄອນ ຫົວໜ້າສະຖາບັນເລືອດແຫ່ງຊາດ ອົງການກາແດງແຫ່ງຊາດລາວ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ເຖິງວ່າໄລຍະຜ່ານມາ ສະຖາບັນເລືອດແຫ່ງຊາດຈະໄດ້ຈັດກິດຈະກຳເພື່ອປຸກລະດົມການບໍລິຈາກເລືອດໃນຮູບແບບຕ່າງໆ, ລວມເຖິງໃນໂອກາດສຳຄັນຢ່າງຕໍ່ເນື່ອງ, ແຕ່ປະລິມານເລືອດທີ່ໄດ້ຮັບບໍລິຈາກໄດ້ປະມານ 50% ເມື່ອທຽບກັບຄວາມຕ້ອງການຕົວຈິງໃນການຕອບສະໜອງເລືອດໃຫ້ກັບໂຮງໝໍແຫ່ງຕ່າງໆ ພາຍໃນນະຄອນຫຼວງວຽງຈັນ. 2025 ນີ້ເນາະ ການຕອບສະໜອງເລືອດນີ້ກໍຍັງບໍ່ທັນໄດ້ພຽງພໍຄວາມຕ້ອງການເທື່ອ, ໝາຍຄວາມວ່າພວກເຮົາກະປຸກລະດົມບໍລິຈາກເລືອດຢ່າງຕໍ່ເນື່ອງ, ແຕ່ວ່າການຮັບບໍລິຈາກເລືອດມາຫັ້ນ ແມ່ນຍັງບໍ່ໄດ້ຕາມເປົ້າໝາຍທີ່ວາງໄວ້ເທື່ອ. ຄືໃນ 3 ເດືອນທີ່ຜ່ານມານີ້ເນາະ ການຮັບບໍລິຈາກເລືອດກໍບັນລຸແຕ່ 73% ຂອງແຜນການເທົ່ານັ້ນ. ສະນັ້ນຈຶ່ງເຫັນໄດ້ວ່າການຕອບສະໜອງເລືອດນີ້ກໍຍັງບໍ່ເປັນໄປຕາມທີ່ຄວາມຕ້ອງການຕາມຄົນເຈັບເທື່ອ. ມັນບົ່ງບອກໃຫ້ເຫັນວ່າ ໃນເມື່ອຄົນເຈັບມາຮັບ ຫຼືວ່າມາຕ້ອງການຢາກໄດ້ເລືອດໄປເຂົ້າປະກອບສ່ວນເຂົ້າໃນການປິ່ນປົວຫັ້ນ ກໍຈະມີຄວາມຫຍຸ້ງຍາກ ຍ້ອນວ່າເລືອດສຳຮອງພວກເຮົາຍັງບໍ່ມີ, ໂດຍສະເພາະແມ່ນຫຼັງໃນສະພາບປີໃໝ່ທີ່ຜ່ານມານີ້ ກໍເຫັນວ່າການຕອບສະໜອງເລືອດກໍຍິ່ງມີຄວາມຫຍຸ້ງຍາກສົມຄວນ ເນື່ອງຈາກວ່າຄົນເຈັບທີ່ຕ້ອງການແມ່ນສູງ ແລະກະຄວາມຕ້ອງການແມ່ນສູງ, ແຕ່ວ່າການຕອບສະໜອງເລືອດ ຜູ້ມາບໍລິຈາກເລືອດກໍຍັງຕ່ຳຢູ່. ການບໍລິຈາກເລືອດຖືເປັນໜຶ່ງໃນການສະແດງນ້ຳໃຈແຫ່ງຄວາມມີມະນຸດສະທຳ, ສະແດງໃຫ້ເຫັນເຖິງການມອບຄຸນຄ່າແກ່ຊີວິດຂອງຄົນຄົນໜຶ່ງ ຕໍ່ກັບຄົນທີ່ເຮົາອາດຈະຮູ້ຈັກ ຫຼື ບໍ່ຮູ້ຈັກ, ເພາະປັດຈຸບັນຍັງບໍ່ທັນມີໂຮງງານໃດໃນໂລກທີ່ສາມາດຜະລິດເລືອດໄດ້. ມີແຕ່ຄົນເຮົາເທົ່ານັ້ນທີ່ສາມາດບໍລິຈາກເລືອດເພື່ອຊ່ວຍເຫຼືອຄົນເຈັບ. ດັ່ງນັ້ນທຸກຄົນໃນສັງຄົມຕ້ອງມີສ່ວນຮ່ວມສະໝັກໃຈໃນການບໍລິຈາກເລືອດເພື່ອຊ່ວຍເຫຼືອເພື່ອນມະນຸດດ້ວຍກັນ. ຈາກການສົນທະນາກັບທ່ານ ອະດິສັກ ສີດາວົງ ຮອງຫົວໜ້າພະແນກລາຍການວິທະຍຸກະຈາຍສຽງແຫ່ງຊາດລາວ, ໜຶ່ງໃນຜູ້ບໍລິຈາກເລືອດດ້ວຍຄວາມສະໝັກໃຈໃຫ້ຮູ້ວ່າ, ຕາມຄວາມຄິດສ່ວນຕົວແລ້ວ, ການບໍລິຈາກເລືອດເປັນການໃຫ້ທີ່ດີທີ່ສຸດ, ຈຶ່ງເຮັດໃຫ້ເຫັນຄວາມສຳຄັນເຂົ້າຮ່ວມກິດຈະກຳບໍລິຈາກເລືອດ, ເຊິ່ງນັບແຕ່ມື້ທີ່ເລີ່ມບໍລິຈາກຈົນມາເຖິງປັດຈຸບັນ ໄດ້ບໍລິຈາກເລືອດດ້ວຍຄວາມສະໝັກໃຈມາແລ້ວເກືອບ 50 ຄັ້ງ. ບໍລິຈາກເລືອດກໍເຮັດໃຫ້ເຮົາສຸຂະພາບແຂງແຮງຄືເກົ່າຫັ້ນແຫຼະເນາະ, ເພາະວ່າຜ່ານມາກໍເຂົ້າໃຈຜິດຄືກັນ, ຄືກັບຫຼາຍໆຄົນຄິດວ່າການບໍລິຈາກເລືອດຈະເຮັດໃຫ້ບໍ່ສະບາຍ, ຈ່ອຍບໍ ຫຼືວ່າບໍ່ມີເຫື່ອມີແຮງ. ແທ້ຈິງແລ້ວແມ່ນຄວາມເຂົ້າໃຈຜິດເນາະ. ເຖິງວ່າເຮົາຈະມາບໍ່ບໍລິຈາກເລືອດກໍຢ່າ, ເລືອດເຮົາກໍຕາຍໄປໃນທຸກມື້ທຸກວັນຢູ່ແລ້ວ. ຄັນຊັ້ນມາບໍລິຈາກເລືອດ ສຸຂະພາບເຮົາຈະແຂງແຮງຄືເກົ່າ. ເຮົາກໍເຮັດຕາມຫຼັກການສາກົນເນາະ ວ່າປະລິມານເທົ່າໃດທີ່ອອກໄປເນາະ, 250 ຊີຊີບໍ 300 ຊີຊີ ແບບຊີ້ນະ, ບວກກັບນ້ຳຢາທີ່ຢູ່ໃນຖົງຫັ້ນແລ້ວເນາະ. ຫຼັງຈາກບໍລິຈາກແລ້ວ ເຮົາກໍພັກຜ່ອນໜ້ອຍໜຶ່ງ, ດື່ມນ້ຳ. ມື້ບໍລິຈາກນີ້ເຮົາກໍບໍ່ໄປຫຼິ້ນກິລາ ແບບຊີ້ ພັກຜ່ອນ, ເຮົາກໍແຂງແຮງຄືເກົ່າ. ແຕ່ກ່ອນເຮົາຈະມາບໍລິຈາກ ເຮົາກໍຕ້ອງນອນໃຫ້ມັນອີ່ມ ຢ່າງໜ້ອຍກໍ 6-7 ຊົ່ວໂມງ, ກິນເຂົ້າເຊົ້າ ແບບຊີ້ນະ, ບໍ່ໃຫ້ດື່ມແອລກໍຮໍເນາະ. ຂ້າພະເຈົ້າກໍໝັ່ນມາເລື້ອຍໆເດ້, ແຕ່ມາເບິ່ງ ແລ້ວກໍເອົາໄປໂຄສະນາ ແລ້ວກໍໄປເວົ້າລະດົມ, ແມ້ກະທັ່ງຄອບຄົວຂ້າພະເຈົ້າກໍມາບໍລິຈາກເລືອດ, ລູກກໍສອງຄົນ ແລ້ວກໍທັງເມຍນຳເນາະ. ພວກເຮົາກໍບໍລິຈາກເລືອດເປັນຄອບຄົວທີ່ໃຫ້ຄວາມສຳຄັນກ່ຽວກັບວຽກງານນີ້, ເພາະວ່າຊີວິດຄົນເຮົາມັນກໍເວລາເຈັບເປັນກໍຕ້ອງການເລືອດແມ່ນບໍ່? ຖ້າວ່າເລືອດບໍ່ພຽງພໍ ຊີວິດກໍບໍ່ປອດໄພ, ຖ້າມາມີເລືອດພຽງພໍ ຊີວິດກໍປອດໄພ. ຈັ່ງຊັ້ນວ່າຢາກຂໍຮ້ອງທຸກຄົນມາບໍລິຈາກເລືອດນຳກັນ. ອີງຕາມແຜນການເຄື່ອນໄຫວປຸກລະດົມການບໍລິຈາກເລືອດ ປີ 2025 ສະຖາບັນເລືອດແຫ່ງຊາດໄດ້ວາງຄາດໝາຍສູ້ຊົນໃຫ້ໄດ້ເລືອດທັງໝົດ 80,400 ຖົງ. ເລືອດທີ່ໄດ້ຮັບບໍລິຈາກຈະຜ່ານຂັ້ນຕອນການກວດກາກ່ອນຈະສະໜອງໃຫ້ກັບຄົນເຈັບໜັກທີ່ຕ້ອງການເລືອດຢູ່ໂຮງໝໍແຫ່ງຕ່າງໆ. ສຳລັບທ່ານທີ່ສະໝັກໃຈບໍລິຈາກເລືອດ ຈະຕ້ອງເປັນຜູ້ທີ່ມີສຸຂະພາບແຂງແຮງດີ, ອາຍຸແຕ່ 17 ປີຂຶ້ນໄປ, ມີນ້ຳໜັກບໍ່ຫຼຸດ 45 ກິໂລກຣາມ. ສ່ວນສະຖານທີ່ບໍລິຈາກເລືອດ ແມ່ນສາມາດຕິດຕໍ່ໃຫ້ການບໍລິຈາກເລືອດໄດ້ຕະຫຼອດ 24 ຊົ່ວໂມງ ທີ່ສະຖາບັນເລືອດແຫ່ງຊາດ ຢູ່ບ້ານສີສະເກດ ເມືອງຈັນທະບູລີ ນະຄອນຫຼວງວຽງຈັນ ຫຼື ສາມາດບໍລິຈາກເລືອດໄດ້ທີ່ສະຖາບັນເລືອດແຕ່ລະແຂວງໃນຂອບເຂດທົ່ວປະເທດ. ຮ່ວມແຮງຮ່ວມໃຈກັນບໍລິຈາກເລືອດ, ນອກຈາກເປັນການຊ່ວຍເຫຼືອສັງຄົມແລ້ວ ກໍຄືໃຫ້ເລືອດແມ່ນໃຫ້ຊີວິດ. ຍັງມີຄົນເຈັບຢູ່ໂຮງໝໍທີ່ຍັງຕ້ອງການການຊ່ວຍເຫຼືອຈາກທ່ານ. ຫຼາຍທ່ານນີ້ຖືໂອກາດເອົາວັນທີ່ພິເສດຂອງຕົນເອງໄປບໍລິຈາກເລືອດ ເພື່ອຊ່ວຍຊີວິດຄົນເຈັບ ຫຼືວ່າ ເພື່ອນມະນຸດດ້ວຍກັນ. ເພາະວ່າເລືອດນີ້ສຳຄັນ ຍ້ອນວ່າບໍ່ມີໂຮງງານທີ່ຈະສາມາດຜະລິດໄດ້ ຕ້ອງແມ່ນຄົນບໍລິຈາກໃຫ້ຄົນເທົ່ານັ້ນ. ເຈົ້າ ແຕ່ວ່າສາມາດແບ່ງປັນກັນໄດ້. ບາງຄົນນີ້ຕ້ອງການຢາກຈະບໍລິຈາກເລືອດ ແຕ່ວ່າສຸຂະພາບບໍ່ໃຫ້ ໝາຍເຖິງວ່າສຸຂະພາບບໍ່ແຂງແຮງພໍທີ່ຈະສາມາດບໍລິຈາກໄດ້ ກໍບໍ່ສາມາດບໍລິຈາກໄດ້ໂຕນີ້. ເຈົ້າ ມີຄວາມຕັ້ງໃຈ ບາງຄົນໄປຮອດໄປເຖິງແລ້ວ ສູນບໍລິຈາກເລືອດ ຈະໄປເອົາເລືອດອອກ ຈະໄປຊ່ວຍເຫຼືອຄົນເຈັບ ແຕ່ວ່າໄປຮອດແລ້ວກະ ເພິ່ນຕ້ອງມີການກວດກ່ອນເນາະ ກວດກາກັນກ່ອນ ແຕ່ວ່າສຸຂະພາບບໍ່ຜ່ານ ເພິ່ນກໍບໍ່ໃຫ້ບໍລິຈາກໄດ້ເນາະ. ແມ່ນ. ມາເບິ່ງ ອັນນີ້ເປັນການສະຫຼຸບຕົວເລກອຸບັດຕິເຫດທີ່ເກີດຂຶ້ນຈາກກົມຕຳຫຼວດຈະລາຈອນ ກະຊວງປ້ອງກັນຄວາມສະຫງົບ ໂດຍໃຫ້ຮູ້ວ່າ ແຕ່ວັນທີ 11 ເຖິງ 17 ເມສາ 2025 ທົ່ວປະເທດມີອຸບັດຕິເຫດເກີດຂຶ້ນທັງໝົດ 300 ກວ່າລາຍ, ສົ່ງຜົນໃຫ້ມີຜູ້ເສຍຊີວິດເຖິງ 26 ຄົນ. ຖ້າທຽບໃສ່ປີທີ່ຜ່ານມາແມ່ນຫຼຸດລົງເຈັດຄົນ. ໃນນີ້ອຸບັດຕິເຫດທີ່ເກີດຂຶ້ນຫຼາຍກວ່າໝູ່ແມ່ນຢູ່ແຂວງຈຳປາສັກ ມີ 40 ລາຍ, ຫຼຸດລົງມາແມ່ນແຂວງວຽງຈັນມີ 38 ລາຍ. ປະຊາຊົນຫັ້ນເນາະ ເຄົາລົບ. ພັນເອກ ແກ້ວມາລາ ແສງທອງ ຮອງຫົວໜ້າກົມຕຳຫຼວດຈະລາຈອນ ກະຊວງປ້ອງກັນຄວາມສະຫງົບ ໄດ້ຖະແຫຼງຂ່າວຕໍ່ສື່ມວນຊົນວ່າ ນັບແຕ່ວັນທີ 11 ເຖິງ 17 ເມສາ 2025 ທົ່ວປະເທດມີອຸບັດຕິເຫດເກີດຂຶ້ນທັງໝົດ 313 ລາຍ, ຫຼຸດລົງຈາກປີທີ່ຜ່ານມາສາມລາຍ, ສົ່ງຜົນໃຫ້ມີຜູ້ເສຍຊີວິດ 26 ຄົນ. ຖ້າທຽບໃສ່ປີຜ່ານມາແມ່ນຫຼຸດລົງເຈັດຄົນ. ໃນນີ້ອຸບັດຕິເຫດເກີດຂຶ້ນຫຼາຍກວ່າໝູ່ ແມ່ນຢູ່ແຂວງຈຳປາສັກເກີດຂຶ້ນ 40 ລາຍ, ຮອງລົງມາແມ່ນແຂວງວຽງຈັນ 38 ລາຍ, ພາຫະນະເປ່ເພ 538 ຄັນ, ຫຼຸດລົງ 29 ຄັນ, ຄົນໄດ້ຮັບບາດເຈັບ 521 ຄົນ, ຫຼຸດລົງ 73 ຄົນ ຖ້າທຽບໃສ່ປີ 2024. ສຳລັບນະຄອນຫຼວງວຽງຈັນ ມີອຸບັດຕິເຫດເກີດຂຶ້ນທັງໝົດ 35 ລາຍ, ຫຼຸດລົງສອງລາຍ, ພາຫະນະເປ່ເພ 66 ຄັນ, ຫຼຸດລົງ 12 ຄັນ, ຄົນໄດ້ຮັບບາດເຈັບ 30 ຄົນ, ຫຼຸດລົງ 19 ຄົນ, ເສຍຊີວິດສອງຄົນ, ຫຼຸດລົງສອງຄົນ. ປະຊາຊົນຫັ້ນເນາະ ເຄົາລົບລະບຽບກົດໝາຍການຈະລາຈອນໄດ້ດີຫຼາຍໃນຊ່ວງປີນີ້ເນາະ, ສະເພາະປີນີ້ນີ້ເນາະ ຖືວ່າຕາງໜ້າກົມຕຳຫຼວດຈະລາຈອນນີ້ກໍເຫັນໄດ້ວ່າເປັນອັນດີຫຼາຍທີ່ປະຊາຊົນເຂົ້າໃຈລະບຽບກົດໝາຍ. ໃນນັ້ນກໍຍັງມີຈຳນວນໜຶ່ງເນາະ ກໍຍັງບໍ່ທັນໄດ້ປະຕິບັດໄດ້ຕໍ່ກັບລະບຽບການຈະລາຈອນທາງບົກນີ້. ກໍພາໃຫ້ເກີດມີການລະເມີດກົດລະບຽບຈະລາຈອນເນາະ. ມັນສະແດງອອກຢູ່ໃນສະຖິຕິຂອງພວກເຮົານີ້ ໃນໄລຍະພວກເຮົາໄດ້ຕັ້ງຈຸດກວດກາເນາະ ໃນຂອບເຂດທົ່ວປະເທດນີ້ ວ່າຊັ້ນຊະ ພວກເຮົາໄດ້ເຮັດວຽກງານກວດກາບັງຄັບໃຊ້ກົດໝາຍ ແລະ ວຽກງານໂຄສະນາໄປພ້ອມໆກັນ. ໃນນີ້ພວກເຮົາໄດ້ລົງ ໄດ້ໂຄສະນາທາງສື່ມວນຊົນ ກໍຄືແນະນຳການສັນຈອນພາກຖະໜົນ ໄດ້ທັງໝົດນະແມ່ນ 174 ຄັ້ງເນາະ, ມີຈຳນວນຄົນເຂົ້າຮ່ວມໃນຈຳນວນເກືອບ 2,000 ຄົນເນາະ. ນອກນັ້ນພວກເຮົາກໍໄດ້ຕັ້ງຈຸດກວດກາເນາະ ຜ່ານໃນຈຳນວນ 100 ກວ່າຈຸດນັ້ນແຫຼະເນາະ ຢູ່ໃນຂອບເຂດທົ່ວປະເທດ. ເຊັ່ນ ຢູ່ໃນນີ້ກໍໄດ້ພົບເຫັນຜູ້ລ່ວງລະເມີດຢູ່ ກວດລົດທັງໝົດນີ້ 10 ພັນກວ່າຄັນເນາະ ຖືວ່າ ແລ້ວກະໄດ້ພົບເຫັນຜູ້ລ່ວງລະເມີດນີ້ 10,223 ຄົນ, ໃນນັ້ນມີຍິງ 2,162 ຄົນເນາະ, ແລ້ວກະໄດ້ສຶກສາອົບຮົມນີ້ 8,000 ກວ່າຄົນເນາະ. ອັນນີ້ສະເພາະໃນການພວກເຮົາກວດເຫັນການລະເມີດ. ຈາກນັ້ນເນາະ ກໍມີຈຳນວນໜຶ່ງກໍໄດ້ລະເມີດກົດລະບຽບຈະລາຈອນ ແລະ ພາໃຫ້ເກີດອຸບັດຕິເຫດ, ເຊິ່ງມັນສະແດງອອກໃນຊ່ວງປີໃໝ່ທີ່ຜ່ານມາ ແຕ່ວັນທີ 11 ຫາວັນທີ 17 ເມສາ 2025 ທີ່ຜ່ານມານີ້ ມີອຸບັດຕິເຫດເກີດຂຶ້ນທັງໝົດໃນຈຳນວນ 7 ວັນນີ້ 313 ລາຍເນາະ. ຖ້າທຽບໃສ່ປີ 2024 ທີ່ຜ່ານມາ ຖືວ່າຫຼຸດລົງສາມລາຍ ເທົ່າກັບ 0.94 ເປີເຊັນເນາະ. ແລະ ໃນນັ້ນມີຄົນໃນພາຫະນະເປ່ເພເນາະ 538 ຄັນ ແລະ ຫຼຸດລົງ ຖ້າທຽບໃສ່ປີ 2024 ຖືວ່າຫຼຸດລົງ 29 ຄັນ ເທົ່າກັບ 5.11 ເປີເຊັນ ແລະ ຜູ້ໄດ້ຮັບບາດເຈັບ 521 ຄົນ ຖືວ່າຫຼຸດລົງຈາກ 2024 ນີ້ແມ່ນ 73 ຄົນ ເທົ່າກັບ 12.28 ເປີເຊັນ ແລະ ມີຜູ້ເສຍຊີວິດໃນປີນີ້ແມ່ນ 7 ວັນນີ້ 26 ຄົນແລ້ວ, ໃນນັ້ນມີຍິງເຈັດຄົນ. ຖ້າທຽບໃສ່ປີ 2024 ແລ້ວ ຫຼຸດລົງເຈັດຄົນ ເທົ່າກັບ 21.21% ເນາະ. ພາຫະນະຮ່ວມເກີດອຸບັດຕິເຫດທີ່ເກີດຂຶ້ນຫຼາຍ ແລະ ພາໃຫ້ເສຍຊີວິດ ແມ່ນເກີດຈາກລົດຈັກຕຳລົດຈັກ 86 ລາຍ ເສຍຊີວິດສາມຄົນ, ລົດຈັກຕຳຄົນຍ່າງ 14 ລາຍ ເສຍຊີວິດສາມຄົນ, ລົດຈັກລົ້ມເອງ 14 ລາຍ ເສຍຊີວິດຫ້າຄົນ, ລົດຈັກຕຳລົດບັນທຸກເຈັດລາຍ ເສຍຊີວິດສອງຄົນ, ລົດຈັກຕຳລົດຍົນ 85 ລາຍ ເສຍຊີວິດສາມຄົນ, ລົດຈັກຕຳກຳແພງສາມລາຍ ເສຍຊີວິດໜຶ່ງຄົນ, ລົດຈັກຕຳລົດຖີບເຈັດລາຍ ເສຍຊີວິດໜຶ່ງຄົນ, ລົດຈັກຕຳລົດຈັກ ແລະ ຕຳລົດຍົນສາມລາຍ ເສຍຊີວິດໜຶ່ງຄົນ, ລົດຈັກຕຳລັກມ້າລາຍໜຶ່ງລາຍ ເສຍຊີວິດໜຶ່ງຄົນ, ລົດຍົນຕຳລົດຍົນ 29 ລາຍ ເສຍຊີວິດໜຶ່ງຄົນ, ລົດຍົນປີ້ນເອງ 10 ລາຍ ເສຍຊີວິດໜຶ່ງຄົນ, ລົດຍົນຕຳຄົນຍ່າງຫົກລາຍ ເສຍຊີວິດສອງຄົນ, ລົດຍົນຕຳລັກມ້າລາຍສອງລາຍ ເສຍຊີວິດໜຶ່ງຄົນ, ລົດບັນທຸກຕຳເຮືອນໜຶ່ງລາຍ ເສຍຊີວິດໜຶ່ງຄົນ. ສາເຫດທີ່ພາໃຫ້ເກີດອຸບັດຕິເຫດສ່ວນໃຫຍ່ ແມ່ນມາຈາກການດື່ມສິ່ງມຶນເມົາ ມີ 75 ກໍລະນີ ເທົ່າກັບ 23.96%, ເສຍຊີວິດ 14 ຄົນ ເທົ່າກັບ 53.84%, ຂີ່ລົດໃຊ້ຄວາມໄວ 109 ກໍລະນີ ເທົ່າກັບ 34.82%, ເສຍຊີວິດແປດຄົນ ເທົ່າກັບ 30.76%, ບໍ່ປ່ອຍສິດ 50 ກໍລະນີ ເທົ່າກັບ 15.97%, ເສຍຊີວິດສາມຄົນ ເທົ່າກັບ 11.53%, ຊິງບໍ່ຮັບປະກັນ 31 ກໍລະນີ ເທົ່າກັບ 9.90%, ເສຍຊີວິດໜຶ່ງຄົນ ເທົ່າກັບ 3.84%, ປ່ຽນທິດທາງ 39 ກໍລະນີ ເທົ່າກັບ 12.46% ແລະ ເຕັກນິກເກົ້າກໍລະນີ ເທົ່າກັບ 2.87%. ບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ, ໂຊຣູມ ແລະ ສູນສ້ອມແປງລົດທີ່ທັນສະໄໝ ທີ່ໄດ້ຮັບຄວາມໄວ້ວາງໃຈຈາກລູກຄ້າຕະຫຼອດມາ ໃນການບໍລິການໂດຍທີມງານຄຸນນະພາບ, ພ້ອມມອບຂໍ້ສະເໜີທີ່ດີທີ່ສຸດໃຫ້ກັບລູກຄ້າ ແລະ ພວກເຮົາຍັງມີທີມງານຊ່າງທີ່ມີປະສົບການສູງ, ສາມາດວິເຄາະບັນຫາ, ແກ້ໄຂບັນຫາໃຫ້ຖືກຈຸດ ແລະ ວ່ອງໄວ. ສະຖານທີ່ຕັ້ງຢູ່ບ້ານດຸງ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ, ຕິດກັບໄຟແດງນາຄວາຍ ເສັ້ນທາງ 450 ປີ. ສາມາດຕິດຕໍ່ເບີໂທ ແລະ ວັອດແອັບ 021 218 585 ແລະ 020 554 67308, ເຟສບຸກ FMB Development Technical and Commercial Company Limited, ອີເມວ fmbcarshowroom99@gmail.com. ນຶກເຖິງໂຊຣູມ ແລະ ສູນສ້ອມແປງລົດ ໃຫ້ນຶກເຖິງບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ. ອັນນີ້ກໍເປັນຍອດຕົວເລກຂອງການເກີດອຸບັດຕິເຫດໃນໄລຍະຂອງການສົ່ງທ້າຍປີເກົ່າຕ້ອນຮັບປີໃໝ່ລາວ ພ.ສ. 2568. ເຊັ່ນດຽວກັບທຸກໆປີທີ່ຜ່ານມາເນາະ, ທາງໜ່ວຍງານທີ່ກ່ຽວຂ້ອງເອງກໍໄດ້ພະຍາຍາມອອກມາໃຫ້ຂໍ້ມູນຂ່າວສານ, ພະຍາຍາມມາເຜີຍແຜ່ຂໍ້ມູນ, ເປັນຕົ້ນກໍແມ່ນເລື່ອງຂອງການເມົາແລ້ວບໍ່ຂັບ, ດື່ມສິ່ງມຶນເມົາແລ້ວບໍ່ຂັບ, ເພື່ອເປັນຫຍັງ? ເພື່ອບໍ່ເປັນການ ເຮົາວ່າປ້ອງກັນບໍ່ໃຫ້ມີການເກີດອຸບັດຕິເຫດ. ແຕ່ວ່າຕົວເລກ ຖ້າວ່າທຽບໃສ່ຈາກປີນີ້ຫາປີກາຍນີ້, ປີກາຍນີ້ກໍຖືວ່າມາເບິ່ງແລ້ວຕົວເລກອາດຈະຫຼຸດລົງ. ແຕ່ວ່າໃນນັ້ນເອງກໍຍັງມີຈຳນວນຕົວເລກທີ່ສູງຢູ່ ຄັນຖ້າທຽບແລ້ວ. ແມ່ນ. ເພາະວ່າຖ້າທຽບໃສ່ ຖ້າວ່າແມ່ນເວົ້າເຖິງວ່າການລະບາດຂອງພະຍາດໂຄວິດ-19 ເປັນພະຍາດທີ່ຮ້າຍແຮງ, ແຕ່ວ່າຄົນເສຍຊີວິດບໍ່ຫຼາຍຂະໜາດນີ້. ແມ່ນ ແມ່ນ. ມາຕໍ່ດ້ວຍຂ່າວຈາກທາງທ້ອງຖິ່ນ, ທ່ານຜູ້ຊົມ, ເມືອງໃໝ່ ແຂວງຜົ້ງສາລີ ໄດ້ຈັດພິທີປາຖະກະຖາ 5 ວັນປະຫວັດສາດທີ່ສຳຄັນຂອງພັກຂອງຊາດ. ໃນພິທີໄດ້ຮັບຟັງການເລົ່າຫວນຄືນມູນເຊື້ອບັນດາວັນສຳຄັນຕ່າງໆ, ເຊິ່ງໄດ້ໃຫ້ຮູ້ວ່າການກຳເນີດ, ການເຕີບໃຫຍ່ຂະຫຍາຍຕົວ, ປະຫວັດຄວາມເປັນມາ ແລະ ການປະກອບສ່ວນຢ່າງຕັ້ງໜ້າອັນສຳຄັນເຂົ້າໃນພາລະກິດຕໍ່ສູ້ປະຕິວັດ, ຕໍ່ສູ້ຕ້ານການຮຸກຮານຂອງພວກສັດຕູ, ບໍ່ຍອມຈຳນົນຕໍ່ສັດຕູ ແລະ ພ້ອມທັງຈັດຕັ້ງປະຕິບັດສອງໜ້າທີ່ຍຸດທະສາດ ປົກປັກຮັກສາ ແລະ ສ້າງສາປະເທດຊາດ. ຈາກນັ້ນໄດ້ຮັບຟັງມູນເຊື້ອວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບແຂວງຜົ້ງສາລີຄົບຮອບ 62 ປີ. ໃນໂອກາດນີ້, ທ່ານ ບຸນ ສູນວິເລີດ ໄດ້ຍົກໃຫ້ເຫັນເຖິງຄວາມໝາຍຄວາມສຳຄັນຂອງວັນດັ່ງກ່າວ, ວັນທີ 5 ເມສາ ປີ 1961 ແມ່ນວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບປະຊາຊົນ, ເປັນປະຫວັດສາດອັນສຳຄັນຂອງພັກຂອງຊາດ, ຂອງກຳລັງປ້ອງກັນຄວາມສະຫງົບ ທີ່ໝູນວຽນມາບັນຈົບຄົບຮອບອີກວາລະໜຶ່ງ. ເຊິ່ງໃນປີນີ້ເປັນປີຄົບຮອບ 64 ປີ ແຫ່ງການກຳເນີດ ແລະ ການເຕີບໃຫຍ່ຂະຫຍາຍຕົວຂອງກຳລັງປ້ອງກັນຄວາມສະຫງົບປະຊາຊົນ, ແມ່ນກຳລັງປະກອບອາວຸດປະຕິວັດອັນແຫຼມຄົມ, ໂດຍແມ່ນພັກປະຊາຊົນປະຕິວັດລາວເປັນຜູ້ສ້າງຕັ້ງ, ນຳພາເດັດຂາດໂດຍກົງຮອບດ້ານ, ເປັນກຳລັງທີ່ມາຈາກປະຊາຊົນໂດຍປະຊາຊົນ ແລະ ເພື່ອຮັບໃຊ້ສິດຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ. ກຳລັງປ້ອງກັນຄວາມສະຫງົບປະຊາຊົນໄດ້ກຳເນີດ ແລະ ຂະຫຍາຍຕົວໃນຂະບວນການຕໍ່ສູ້ປົດປ່ອຍຊາດທີ່ຕ້ານຈັກກະພັດຜູ້ຮຸກຮານ, ມີນ້ຳໃຈເສຍສະຫຼະເດັດດ່ຽວບໍ່ຍອມຈຳນົນ, ມີຄວາມສັດຊື່ບໍລິສຸດ ແລະ ມີຄວາມສາມັກຄີເປັນປຶກແຜ່ນແໜ້ນໜາ, ເພື່ອສືບຕໍ່ເສີມຂະຫຍາຍທາດແທ້ມູນເຊື້ອຂອງກຳລັງປ້ອງກັນຄວາມສະຫງົບປະຊາຊົນ. ຕ້ອງສຸມໃສ່ດັ່ງນີ້: ຮັບປະກັນສະຖຽນລະພາບ ແລະ ຄວາມໝັ້ນຄົງດ້ານການເມືອງ, ຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ ແລະ ປອດໄພທາງສັງຄົມໃຫ້ໜັກແໜ້ນ, ເພີ່ມທະວີຈັດຕັ້ງຜັນຂະຫຍາຍແນວທາງປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານໃຫ້ເລິກເຊິ່ງ ແລະ ກາຍເປັນໜ້າທີ່ຂອງປວງຊົນຢ່າງແທ້ຈິງ. ຕັ້ງໜ້າແກ້ໄຂປາກົດການຫຍໍ້ທໍ້ໃນສັງຄົມ, ເຮັດໃຫ້ສັງຄົມມີຄວາມເປັນລະບຽບຮຽບຮ້ອຍ, ການເມືອງ, ເສດຖະກິດ, ວັດທະນະທຳສັງຄົມມີການພັດທະນາຢ່າງຕໍ່ເນື່ອງ. ພ້ອມນີ້ໃນພິທີຍັງໄດ້ຈັດການເລື່ອນຊັ້ນໃຫ້ນາຍຕຳຫຼວດ, ໂດຍໄດ້ເລື່ອນຊັ້ນວ່າທີ່ຂຶ້ນຮ້ອຍຕີສອງສະຫາຍ, ຊັ້ນຮ້ອຍຕີຂຶ້ນຊັ້ນຮ້ອຍໂທຫົກສະຫາຍ, ຂຶ້ນຊັ້ນຮ້ອຍໂທຂຶ້ນຊັ້ນຮ້ອຍເອກສາມສະຫາຍ, ຊັ້ນຮ້ອຍເອກຂຶ້ນຊັ້ນພັນຕີໜຶ່ງສະຫາຍ ແລະ ຊັ້ນພັນຕີຂຶ້ນຊັ້ນພັນໂທໜຶ່ງສະຫາຍ. ໃຫ້ກຽດປະດັບຊັ້ນໂດຍທ່ານພັນໂທ ສົມຈັນ ອຸດວງວິໄລ ແລະ ທ່ານພັນໂທ ຫົງຄຳ ສັດສະດີ ຄະນະກອງບັນຊາການ ປກສ ເມືອງໃໝ່ ແຂວງຜົ້ງສາລີ. ມາເບິ່ງກອງປະຊຸມເຜີຍແຜ່ເອກະສານສຶກສາອົບຮົມການເມືອງແນວຄິດ ເພື່ອດຳເນີນຊີວິດການເມືອງໃນທົ່ວພາກ ຂອງຄະນະພັກຮາກຖານຫ້ອງວ່າການແຂວງຜົ້ງສາລີ. ໃຫ້ກຽດເຂົ້າຮ່ວມເປັນປະທານໂດຍສະຫາຍ ອູຄຳ ຕຸລະພັນ ກຳມະການພັກແຂວງ, ສະມາຊິກສະພາແຫ່ງຊາດປະຈຳແຂວງຜົ້ງສາລີ, ຫົວໜ້າຫ້ອງວ່າການແຂວງ, ມີບັນດາສະຫາຍຄະນະພັກຮາກຖານ, ຮອງຫົວໜ້າຫ້ອງວ່າການແຂວງ, ຫົວໜ້າ ຮອງຫົວໜ້າຂະແໜງ, ຕະຫຼອດຮອດພະນັກງານລັດຖະກອນ, ສະມາຊິກພັກພາຍໃນຫ້ອງວ່າການແຂວງເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ອູຄຳ ຕຸລະພັນ ກຳມະການພັກແຂວງ, ຫົວໜ້າຫ້ອງວ່າການແຂວງ ໄດ້ເຜີຍແຜ່ເຊື່ອມຊຶມເອກະສານຂອງສູນກາງ ເປັນຕົ້ນແມ່ນ ມະຕິຂອງຄະນະບໍລິຫານງານສູນກາງພັກ ສະບັບເລກທີ 02 ຄບສພ ລົງວັນທີ 7 ມີນາ 2025 ກ່ຽວກັບມະຕິກອງປະຊຸມຄົບຄະນະສະໄໝວິສາມັນຂອງຄະນະບໍລິຫານງານສູນກາງພັກສະໄໝທີ 11, ມະຕິຂອງຄະນະບໍລິຫານງານສູນກາງພັກ ສະບັບເລກທີ 03 ຄບສພ ລົງວັນທີ 12 ມີນາ 2025 ວ່າດ້ວຍການປັບປຸງກົງຈັກການຈັດຕັ້ງ, ເຊື່ອມຊຶມເອກະສານສຶກສາອົບຮົມການເມືອງແນວຄິດສຳລັບພະນັກງານສະມາຊິກພັກ ເພື່ອດຳເນີນຊີວິດການເມືອງໃນທົ່ວພັກ. ເຊິ່ງການເຜີຍແຜ່ເອກະສານດັ່ງກ່າວ, ສະຫາຍ ອູຄຳ ຕຸລະພັນ ຫົວໜ້າຫ້ອງວ່າການແຂວງ ໄດ້ຍົກໃຫ້ເຫັນຄວາມໝາຍ ແລະ ຄວາມສຳຄັນຂອງເອກະສານດັ່ງກ່າວ. ຈຸດປະສົງຕົ້ນຕໍຂອງການເຜີຍແຜ່ເອກະສານຄັ້ງນີ້ ກໍເພື່ອໃຫ້ສະມາຊິກພັກ, ພະນັກງານດັກແດ້ງພາຍໃນຫ້ອງວ່າການແຂວງ ຮັບຮູ້ເຂົ້າໃຈເຖິງຄວາມໝາຍຄວາມສຳຄັນ, ແນໃສ່ສ້າງຄວາມຕື່ນຕົວ, ການຍົກສູງບົດບາດການນຳພາຂອງພັກ, ເປັນເຈົ້າການອຸທິດສະຕິປັນຍາເຫື່ອແຮງເຂົ້າໃນພາລະກິດປະຕິວັດ, ສ້າງຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ເຮັດໃຫ້ປະຊາຊົນມີຄວາມເຊື່ອໝັ້ນ, ເຮັດໃຫ້ປະເທດຊາດມີຄວາມເຂັ້ມແຂງ, ປະຊາຊົນຮັ່ງມີຜາສຸກ ແລະ ເປັນເຈົ້າການເຂົ້າຮ່ວມເພື່ອກະກຽມດຳເນີນກອງປະຊຸມໃຫຍ່ສາມຂັ້ນ ໃຫ້ດຳເນີນໄປດ້ວຍດີ ແລະ ມີຜົນສຳເລັດອັນຈົບງາມ ແລະ ທັງເປັນການສຶກສາອົບຮົມການເມືອງແນວຄິດໃຫ້ສະມາຊິກພັກ, ພະນັກງານຮັບຮູ້ເຂົ້າໃຈ ແລະ ຮ່ຳຮຽນເອົາແບບແຜນວິທີເຮັດວຽກ ແລະ ຄຸນສົມບັດອັນສູງສົ່ງຂອງປະທານໄກສອນ ພົມວິຫານ ເພື່ອພ້ອມກັນຕັ້ງໜ້າຄົ້ນຄວ້າສຶກສາຮ່ຳຮຽນເອົາເປັນແບບຢ່າງ ເພື່ອຝຶກຝົນຫຼໍ່ຫຼອມຕົນເອງໃຫ້ກາຍເປັນພະນັກງານສະມາຊິກພັກຜູ້ທີ່ດີເດັ່ນ, ມີຄຸນທາດການເມືອງ, ຄຸນສົມບັດໜັກແໜ້ນ, ເພື່ອສຶກສາອົບຮົມໃຫ້ພະນັກງານສະມາຊິກພັກໄດ້ຮັບຮູ້ເຂົ້າໃຈມາດຕະຖານຂອງສະມາຊິກພັກ, ເຊິ່ງແມ່ນສິ່ງທີ່ສຳຄັນ ແລະ ຈຳເປັນ, ພ້ອມທັງແມ່ນປັດໄຈພື້ນຖານໃຫ້ແກ່ການເລືອກເຟ້ນເອົາພະນັກງານສະມາຊິກພັກເຂົ້າໃນການຊັບຊ້ອນຈັດວາງບົດບຳລຸງກໍ່ສ້າງ ແລະ ທັງເປັນບ່ອນອີງໃຫ້ພະນັກງານສະມາຊິກພັກໄດ້ຝຶກຝົນຫຼໍ່ຫຼອມຕົນເອງ, ດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ ເພື່ອກ້າວຂຶ້ນເປັນພະນັກງານສະມາຊິກພັກທີ່ມີຄຸນນະພາບຕື່ມອີກ. ມາເບິ່ງເມືອງພຽງ ແຂວງໄຊຍະບູລີ ຈັດພິທີເຜີຍແຜ່ຄຳສັ່ງຂອງນາຍົກລັດຖະມົນຕີ ວ່າດ້ວຍການກວດກາແຮ່ຄຳຕົກຂ້ອນ ແລະ ຫີນຊາຍຕາມສາຍນ້ຳ. ໂດຍການເປັນກຽດເຂົ້າຮ່ວມ ແລະ ໃຫ້ກຽດເຜີຍແຜ່ເອກະສານໂດຍ ທ່ານນາງ ດາວັນ ພະວົງຈິດ ຮອງເລຂາພັກເມືອງ ຜູ້ຊີ້ນຳວຽກງານການເມືອງແນວຄິດ ວຽກງານພັກພະນັກງານຂອງເມືອງ, ມີບັນດາການນຳຂອງເມືອງ, ຫົວໜ້າຫ້ອງ, ຫົວໜ້າຫ້ອງການ, ເລຂາໜ່ວຍພັກນາຍບ້ານ, ລັດວິສາຫະກິດ ພ້ອມດ້ວຍພະນັກງານທະຫານຕຳຫຼວດພາຍໃນເມືອງເຂົ້າຮ່ວມຮັບຟັງ. ພິທີໄດ້ເຜີຍແຜ່ເຊື່ອມຊຶມຄຳສັ່ງຂອງທ່ານນາຍົກລັດຖະມົນຕີ ວ່າດ້ວຍການຕິດຕາມ ແລະ ການແກ້ໄຂບັນຫາແຮ່ຄຳຕົກຂ້ອນ, ຫີນ ແລະ ຊາຍຕາມສາຍນ້ຳຫ້ວຍຮ່ອງ ແລະ ການຄຸ້ມຄອງການຂຸດຄົ້ນແຮ່ທາດຕ່າງໆໃນຂອບເຂດທົ່ວປະເທດ. ໂດຍບາງຕອນຂອງເນື້ອໃນຄຳສັ່ງດັ່ງກ່າວ ແມ່ນໃຫ້ຍຸຕິຖາວອນການອອກອະນຸຍາດການຂຸດຄົ້ນແຮ່ຄຳຕົກຂ້ອນທຸກຮູບແບບໃນຂອບເຂດທົ່ວປະເທດ, ໃຫ້ເລັ່ງການຫັນໂຄງການການທົດລອງໄປສູ່ກົນໄກປົກກະຕິ ໃຫ້ສອດຄ່ອງກັບກົດໝາຍກຳນົດ, ສືບຕໍ່ໂຈະການພິຈາລະນາອະນຸມັດໂຄງການແຮ່ທາດໃໝ່ສຳລັບແຮ່ໂລຫະທາດ ແລະ ມາດຕະການຈັດຕັ້ງປະຕິບັດ ເພື່ອເຮັດໃຫ້ການນຳທຸກຂັ້ນ, ພະນັກງານທຸກພາກສ່ວນ ຕະຫຼອດຮອດປະຊາຊົນບັນດາເຜົ່າ ຮັບຮູ້ເຂົ້າໃຈການເພີ່ມທະວີວຽກງານຄຸ້ມຄອງກວດກາ ແລະ ການແກ້ໄຂບັນຫາການພັດທະນາແຮ່ທາດຕ່າງໆ, ລວມທັງແຮ່ຄຳຕົກຂ້ອນ, ການດູດຫີນ, ແຮ່ ແລະ ຊາຍໃນຂອບເຂດທົ່ວປະເທດ ໃຫ້ຖືກຕ້ອງຕາມກົດໝາຍ ແລະ ລະບຽບການຕ່າງໆທີ່ກຳນົດອອກໃນແຕ່ລະໄລຍະ. ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວຂອງທາງແຂວງຫຼວງນ້ຳທາ ໄດ້ມີການຈັດກອງປະຊຸມເພື່ອປຶກສາຫາລືວ່າດ້ວຍການຄຸ້ມຄອງສວນສາທາລະນະ ແລະ ເດີ່ນກິລາ. ໂດຍການເປັນປະທານຂອງທ່ານ ສີວິໄລ ປັນແກ້ວ ຮອງເຈົ້າແຂວງແຂວງຫຼວງນ້ຳທາ, ທ່ານ ສີສຸພັນ ທຳປັນຍາ ຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ, ມີຮອງເລຂາພັກເມືອງ, ຫົວໜ້າພະແນກ, ຮອງພະແນກການ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມໄດ້ຜ່ານຂໍ້ຕົກລົງຂອງທ່ານເຈົ້າແຂວງ ສະບັບເລກທີ 281 ວ່າດ້ວຍການແຕ່ງຕັ້ງຄະນະຊີ້ນຳ ແລະ ກອງເລຂາຄຸ້ມຄອງສວນສາທາລະນະ ແລະ ເດີ່ນກິລາໃນຮົ່ມຂອງແຂວງຫຼວງນ້ຳທາ ແລະ ຂໍ້ຕົກລົງຂອງທ່ານເຈົ້າແຂວງ ສະບັບເລກທີ 281 ວ່າດ້ວຍການມອບສວນສາທາລະນະ ແລະ ເດີ່ນກິລາໃນຮົ່ມຂອງແຂວງ ໃຫ້ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງ ເປັນຜູ້ຮັບຜິດຊອບໃນການຄຸ້ມຄອງນຳໃຊ້ ແລະ ບຳລຸງຮັກສາ. ໃນກອງປະຊຸມໄດ້ພ້ອມກັນປຶກສາຫາລືກັນລະຫວ່າງພາກລັດ ແລະ ບໍລິສັດອຳພານິດ ເປັນຜູ້ເຊົ່າສວນສາທາລະນະ ແລະ ເດີ່ນກິລາໃນຮົ່ມຂອງແຂວງ ເພື່ອພ້ອມກັນຊອກຫາວິທີແກ້ໄຂໃນຕໍ່ໜ້າ ໃນການບໍລິຫານກົນໄກການຄຸ້ມຄອງສວນສາທາລະນະ ແລະ ເດີ່ນກິລາໃນຮົ່ມ, ການປະສານງານກິດຈະກຳທີ່ຈະຈັດຂຶ້ນໃນສວນສາທາລະນະ, ການແຕ່ງຕັ້ງຄະນະຮັບຜິດຊອບ, ການກຳນົດພາລະບົດບາດໃນການຄຸ້ມຄອງໃນແຕ່ລະຂະແໜງການ ເພື່ອພ້ອມກັນເປັນເຈົ້າການໃນການປົກປັກຮັກສາ ແລະ ນຳໃຊ້ສວນສາທາລະນະ ແລະ ເດີ່ນກິລາໃນຮົ່ມໃຫ້ໄດ້ຍາວນານ, ທັງເປັນການດຶງດູດເອົານັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ມາທ່ຽວຊົມແຂວງຫຼວງນ້ຳທາໃຫ້ນັບມື້ນັບຫຼາຍຂຶ້ນ. ພະແນກອຸດສາຫະກຳ ແລະ ການຄ້າແຂວງຊຽງຂວາງ ຈັດພິທີທຳລາຍສິນຄ້າໝົດອາຍຸ ແລະ ສິນຄ້າທີ່ນຳເຂົ້າແບບບໍ່ຖືກຕ້ອງຕາມກົດໝາຍ. ໂດຍການເຂົ້າຮ່ວມຂອງທ່ານ ບົວວອນ ວົງປັນຍາ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ, ມີບັນດາພະແນກການອ້ອມຂ້າງແຂວງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ຕາງໜ້າພະແນກອຸດສາຫະກຳ ແລະ ການຄ້າແຂວງໄດ້ລາຍງານກ່ຽວກັບການເຄື່ອນໄຫວກວດກາສິນຄ້າທີ່ລະເມີດລະບຽບກົດໝາຍສິນຄ້າຢູ່ແຂວງຊຽງຂວາງ ສາມາດຮິບສິນຄ້າໄດ້ຄື ສິນຄ້າໝົດອາຍຸ ແລະ ເສື່ອມຄຸນນະພາບ ມີຈຳນວນ 23 ລາຍການ, ສິນຄ້ານອກລະບົບມີສອງລາຍການ, ໃນນັ້ນປະກອບມີ ເບຍບີບີໂກ ຈຳນວນ 134 ແກັດ, ຢາສູບຈຳນວນ 30 ຊອງ, ລວມມູນຄ່າທັງໝົດ 38 ລ້ານກວ່າກີບ. ພ້ອມດຽວກັນ, ສິນຄ້າບາງປະເພດຍັງໄດ້ໄປທຳລາຍຢູ່ທີ່ສະໜາມຖິ້ມຂີ້ເຫຍື້ອບ້ານມ່ວງພາ ເມືອງແປກ ແຂວງຊຽງຂວາງ. ທັງນີ້ກໍເພື່ອເປັນການສະກັດກັ້ນຕໍ່ຜູ້ລະເມີດໃນການຈຳໜ່າຍສິນຄ້າທີ່ບໍ່ຖືກຕ້ອງ, ສິນຄ້າໝົດອາຍຸ ແລະ ສິນຄ້າເສື່ອມຄຸນນະພາບ, ພ້ອມທັງແນໃສ່ຮັບປະກັນໃຫ້ແກ່ຜູ້ບໍລິໂພກສິນຄ້າທີ່ມີຄຸນນະພາບ. ໄດ້ມີກອງປະຊຸມແລກປ່ຽນບົດຮຽນວຽກງານຂະແໜງພາຍໃນ ລະຫວ່າງພະແນກພາຍໃນຂອງທາງແຂວງເຊກອງ ແລະ ແຂວງອຸດົມໄຊ. ແຂວງເຊກອງນຳໂດຍທ່ານ ພັນສອນ ແສນສົ່ງເສີມ ຫົວໜ້າພະແນກພາຍໃນແຂວງ, ແຂວງອຸດົມໄຊນຳໂດຍທ່ານ ພົມມາ ວັນນະກຳ ກຳມະການພັກແຂວງ, ຫົວໜ້າພະແນກພາຍໃນແຂວງອຸດົມໄຊ ພ້ອມດ້ວຍຄະນະພະແນກ, ຫົວໜ້າ, ຮອງຫົວໜ້າຂະແໜງ ແລະ ພະນັກງານວິຊາການຂະແໜງພາຍໃນສອງແຂວງເຂົ້າຮ່ວມ. ໃນກອງປະຊຸມຕາງໜ້າພະແນກພາຍໃນທັງສອງແຂວງ ໄດ້ຜັດປ່ຽນກັນຂຶ້ນລາຍງານສະພາບລວມ ແລະ ການຈັດຕັ້ງປະຕິບັດວຽກງານຂະແໜງພາຍໃນ ເພື່ອແລກປ່ຽນນຳກັນ. ທ່ານ ສາຍສະໝອນ ພິທັກສິນ ຮອງຫົວໜ້າພະແນກພາຍໃນແຂວງເຊກອງ ໃຫ້ຮູ້ວ່າ ເຊກອງມີພະນັກງານໃນຂະແໜງພາຍໃນທັງໝົດ 79 ຄົນ, ຍິງ 21 ຄົນ. ໃນນີ້ຂັ້ນແຂວງມີ 33 ຄົນ, ຍິງ 11 ຄົນ, ໄດ້ເຄື່ອນໄຫວວຽກງານມີຜົນສຳເລັດຫຼາຍດ້ານທີ່ໜ້າເພິ່ງພໍໃຈ ເປັນຕົ້ນ ວຽກຄຸ້ມຄອງລັດຖະກອນທົ່ວແຂວງ ມີລັດຖະກອນ 4,645 ຄົນ, ຍິງ 2,004 ຄົນ. ໃນນັ້ນພະນັກງານຂັ້ນແຂວງ 1,631 ຄົນ, ຍິງ 688 ຄົນ, ສຳເລັດການອອກບັດ ແລະ ມອບບັດລັດຖະກອນໄລຍະທີ 1 ຈຳນວນ 934 ຄົນ, ບັນຈຸລັດຖະກອນໃໝ່ສາຍຕັ້ງ ແລະ ສາຍຂວາງ ຕາມການແບ່ງປັນຕົວເລກຂອງກະຊວງພາຍໃນໃນປີ 2024 ມີທັງໝົດ 25 ຕົວເລກ, ຂັ້ນແຂວງ ເຈັດຕົວເລກ, ຂັ້ນເມືອງ 18 ຕົວເລກ. ປະຕິບັດວິໄນພະນັກງານລັດຖະກອນທີ່ກະທຳຜິດຕໍ່ກົດໝາຍລັດຖະກອນ ຈຳນວນ 17 ຄົນ, ຍິງໜຶ່ງຄົນ, ຍົກຍ້າຍພາຍໃນ ແລະ ຕ່າງແຂວງ 15 ຄົນ, ຍິງສີ່ຄົນ. ວຽກງານຄຸ້ມຄອງເອກະສານແຂ່ງຂັນ ແລະ ຍ້ອງຍໍອັນພົ້ນເດັ່ນໃນປີ 2024 ນີ້, ແຂວງເຊກອງໄດ້ປະຕິບັດການຍ້ອງຍໍປະເພດຕ່າງໆ ໃນວັນສະເຫຼີມສະຫຼອງວັນສ້າງຕັ້ງແຂວງຄົບຮອບ 40 ປີ ໃຫ້ທຸກພາກສ່ວນໃນສັງຄົມທີ່ປະກອບສ່ວນພັດທະນາແຂວງເຊກອງ ຄື ປະດັບຫຼຽນໄຊແຮງງານຊັ້ນໜຶ່ງໃຫ້ແຂວງເຊກອງໜຶ່ງໜ່ວຍ, ຫຼຽນໄຊພັດທະນາຊັ້ນສາມຜູ້ປະກອບການສີ່ໜ່ວຍ, ຫຼຽນກາພັດທະນາເຈັດໜ່ວຍ, ໃບຍ້ອງຍໍຂັ້ນແຂວງໃຫ້ກົມກອງພະນັກງານລັດຖະກອນ, ທະຫານ, ຕຳຫຼວດ, ພະນັກງານບຳນານ, ບໍລິສັດ, ຜູ້ປະກອບການ 4,680 ໃບ, ໃບຊົມເຊີຍຂັ້ນແຂວງ 3,290 ໃບ, ໃບກຽດຕິຄຸນ 15 ໃບ. ວຽກງານຄຸ້ມຄອງພົນລະເມືອງ, ຊົນເຜົ່າ ແລະ ສາສະໜາ ໄດ້ເປີດຂະບວນການຈົດທະບຽນການເກີດຜ່ານລະບົບຄຸ້ມຄອງພົນລະເມືອງເອເລັກໂຕນິກຢູ່ 15 ບ້ານຂອງເມືອງລະມາມ, ຈົດທະບຽນຢັ້ງຢືນການເກີດໄດ້ 4,817 ຄົນ, ຈົດທະບຽນການແຕ່ງດອງໃຫ້ພົນລະເມືອງລາວດ້ວຍກັນ 26 ຄູ່, ພົນລະເມືອງລາວກັບຄົນຕ່າງປະເທດໜຶ່ງຄູ່, ຈົດທະບຽນການຢ່າຮ້າງດ້ວຍຄວາມສະໝັກໃຈ 19 ຄູ່, ປ່ຽນຊື່ 16 ຄົນ, ຍິງແປດຄົນ, ປ່ຽນນາມສະກຸນ 12 ຄົນ, ຍິງຫ້າຄົນ, ຈົດທະບຽນຢັ້ງຢືນເສຍຊີວິດ 119 ຄົນ, ຍິງ 72 ຄົນ. ຈາກນັ້ນທີ່ປະຊຸມໄດ້ມີການປະກອບຄຳຄິດຄຳເຫັນ ເພື່ອເປັນການແລກປ່ຽນຖອດຖອນບົດຮຽນ ເພື່ອແນໃສ່ເຮັດໃຫ້ວຽກງານຂະແໜງການພາຍໃນສອງແຂວງເຊກອງ, ອຸດົມໄຊ ໃຫ້ມີບາດກ້າວໃໝ່ ແລະ ມີການພັດທະນາໄປໃນທ່າດີຂຶ້ນ, ທັງຮັບປະກັນການປະຕິບັດວຽກງານມີປະສິດທິຜົນສູງຂຶ້ນກວ່າເກົ່າ. ທັງໝົດນີ້ຄືການລາຍງານຂ່າວເຊົ້າອາລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂອບໃຈທີ່ບັນດາທ່ານໃຫ້ກຽດຕິດຕາມຮັບຊົມຂ່າວ ແລະ ພົບກັບທີມຂ່າວໄດ້ໃໝ່ໃນການລາຍງານຂ່າວຕົ້ນຊົ່ວໂມງ ແລະ ຂ່າວພາກອື່ນໆ. ສຳລັບຂ່າວພາກນີ້ ໂຄສົກພ້ອມກັບທີມຂ່າວເຊົ້າ ລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.